ສະບາຍດີທ່ານຜູ້ຊົມ, ມື້ນີ້ເນາະ ຂ້າພະເຈົ້າຈະມາບອກວິທີຄິດໄລ່ເລກກໍລະນີລົງທ້າຍໂດຍຫ້າເນາະ. ຕົວຢ່າງກໍລະນີເລກຄູນເນາະ 15 ຄູນ 15 25 ຄູນ 25 35 ຄູນ 35 ລະເຮົາພຽງແຕ່ເຮົາຄິດແບບດຽວມັນກໍອອກແລ້ວນະເນາະ. ໃຊ້ວິທີຄິດງ່າຍໆນີ້ ບໍ່ຈຳເປັນເຮັດຄູນສອງທ່ານ ເຮັດແຕ່ເຮົາທີ່ຄິດ ເຮັດແຕ່ທ່ານດຽວແລ້ວກໍແລ້ວເນາະ. ອັນນີ້ຈະບອກວິທີງ່າຍໆໃຫ້ບັນດາທ່ານບັນດາສະຫາຍ, ບາງເທື່ອບາງຄົນນັກຮຽນນັກສຶກສາບາງເທື່ອກໍຈະບໍ່ຮູ້ເນາະ, ແຕ່ກໍລະນີອື່ນບໍ່ໄດ້ເນາະ, ໄດ້ແຕ່ວ່າ 35 ຄູນ 35 25 ຄູນ 25 45 ຄູນ 45 ນະ ວິທີເຮົາເຫັນເນາະ. ເອົາຕົວຢ່າງ 15 ເນາະ, ຕົວຢ່າງຈະແກ້ເນາະ, ວິທີແກ້ເນາະ, ຕົວຢ່າງຈະແກ້ເບິ່ງກ່ຽວກັບອັນ 15 ເນາະ ຄູນໃຫ້ 15 ເນາະ. ເອົາຕັ້ງນະ 15 ເນາະ, ຕັ້ງມັງຄູນ 15 ເນາະ. ອັນນີ້ ຫ້າຫ້າ 25 ເອົາຂຽນ 25 ລົງເລີຍເນາະ. ໜຶ່ງກໍຈະເປັນສອງເນາະ, ໜຶ່ງກໍຈະເປັນສອງ, ສອງຈະເປັນສີ່ເນາະ, ສອງຈະເປັນສາມເນາະ, ມັນຈະເປັນສອງ ສອງ ຫ້າເນາະ. ອັນນີ້ຂໍ້ທີສອງ ກ່ຽວກັບ 25 ຄູນໃຫ້ 25 ເນາະ. ໂຕນີ້ເຮົາ 25 ຄູນ 25 ຫ້າ 25 ຂຽນ 25 ເລີຍ, ສອງຈະເປັນສາມ, ສອງສາມຫົກ ຂຽນຫົກສອງຫ້າ ຖືກຕ້ອງແລ້ວບໍ່? ກໍລະນີ 35 ຄູນ 35 ມັນຈະອອກ 1225 ບໍ່? ໃຫ້ນັກສຶກສາລອງຄິດໄລ່ເບິ່ງ ວິທີນີ້ຈະອອກຖືກຕ້ອງບໍ່ ຫຼືວ່າທີ່